ເນາະ ຫົກເສົາເນາະ ໜ້າມັນຊິເປັນປະມານນີ້ແຫຼະ. ຕົວຢ່າງເຮືອນນ້ອງເອັດຫັ້ນແຫຼະພີ່ນ້ອງເອີຍເນາະ ນ້ອງເອັດພຸ້ນລະ. ແຕ່ວ່າເຮືອນອາເຈືອງນີ້ຊິເປັນເສົາປູນຫັ້ນນະ ມັນຊິໄປຄົນລະ ຄ້າຍໆວ່າ ມັນຊິຄືບັນໄດນີ້ເນາະ. ເວົ້າ ແລ້ວໝົດ ເວົ້ານັ້ນເລີຍ ໂດຍ ເວົ້າແບບນັ້ນເລີຍກໍໄດ້. 20 ລ້ານ 20 ລ້ານ. ໂທ້ 20 ລ້ານ ແຕ່ຄ່າສ້າງກໍບໍ່ພໍຊ້ຳ. ໂອ້ ຕອກຄັກຢູ່ດອກອັນນີ້ເນາະ. ໂດຍ. ໂທ້ ໃສ່ຕະປູແປດເລີຍນີ້ ຢຽດເຄັ່ງນິ້ງເລີຍນີ້ເນາະ. ໂດຍ. ເອົາເນາະ ກໍຖືວ່າໄດ້ວັນເວລາທີ່ເຮົານັດທາງໄອ້ຊ່າງເນາະ ພີ່ນ້ອງເນາະ ທາງທີມງານຊ່າງມາພູດມາຄຸຍ ແລ້ວກໍຖາມເລື່ອງລາຄົງລາຄານຳກັນເນາະ. ແລ້ວກໍພ້ອມເອົາແບບໃຫ້ທາງຊ່າງເພິ່ນເບິ່ງນຳກັນມື້ນີ້ພີ່ນ້ອງເນາະ. ຕອນນີ້ກໍທາງຊ່າງກໍມາແລ້ວເນາະ ພີ່ນ້ອງເນາະ. ແລ້ວກໍທາງທີມງານເນາະ ກຳລັງຕາມມາ ດຽວມາເບິ່ງມາພູດມາຄຸຍນຳກັນຫັ້ນແຫຼະ ພີ່ນ້ອງເນາະ. ຜູ້ທີ່ມີສ່ວນຮ່ວມນຳກັນເນາະ ຫຼືວ່າທາງທີມງານມາເບິ່ງມາແຍງນຳກັນແຫຼະ ພີ່ນ້ອງເອີຍເນາະ. ໄປຢູ່ໃກ້ຢູ່ໄກເນາະ ທາງບ່າວບຸນບ້ານປ່າ ທາງບ່າວຈັນ ມູນສາລະວັນເນາະ ທີມງານທີ່ຢູ່ນຳກັນຫັ້ນແຫຼະ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ. ຕອນນີ້ກະເວລາທ່ຽງໆເນາະ ທ່ຽງໜ້ອຍໆ ກິນເຂົ້າກິນນ້ຳແລ້ວລະ ພີ່ນ້ອງເນາະ. ທາງຊ່າງເພິ່ນກະກິນເຂົ້າແລ້ວ ລະກະມາບາດນີ້. ເປັນຈັ່ງໃດເນາະ ດຽວທາງບ່າວບຸນກຳລັງເດີນທາງມາ ພີ່ນ້ອງເນາະ. ໄມ້ໂຕນີ້ເຮົາປົກແຕ່ເຫິງແລ້ວບໍ່ລະ? ໂດຍ. ບໍ່ໄດ້ແກະເບິ່ງບໍ່? ໂດຍ. ໂອ້ ໂຕນີ້ຫາແກະໃໝ່ ບໍ່? ເອົາ ຊ່າງເຮົາມາເລີຍເນາະ ມາພູດຄຸຍນຳກັນພໍຄ່າວໆກ່ອນ ດຽວຈັ່ງພໍດີແລ້ວ ດຽວທີມງານມາ. ໂດຍ ເອົາ ສະບາຍດີເດີ ທາງໄອ້ຊຽງເນາະ. ໃຊ່ ເຈົ້າມາຄົນດຽວບໍ່ນະ? ມາຜູ້ດຽວ. ຮັບຕົວແທນຄົນດຽວເລີຍເນາະ. ແມ່ນ. ເຮັດນຳກັນຈັກຄົນດຽວນີ້ນະ ງານ ດຽວນີ້ວ່າໝ່ອງຄືເກົ່າລະ ເຈັດ ຫ້າ ຫົກຄົນ ຫ້າຫົກຄົນ ຫົກຄົນເຈັດຄົນນີ້ລະ. ຕອນນີ້ເຮັດວຽກຢູ່ໃສຊະອ້າຍ? ຢູ່ບ້ານແຈ້ງ. ຮັບງານຢູ່ພຸ້ນເນາະ. ກ່ອນໄປເຮັດແຕ່ງບົວເດ້. ອໍ ແຕ່ງບົວໝ່ອງເຈົ້າເວົ້າຫັ້ນບໍ່? ແລ້ວກະວຽກໂບກແດ່ ໃກ້ໆກັນລະ ສອງຫຼັງ. ແລ້ວກະມີງານໜຶ່ງອີກ ຢູ່ບ້ານໃນອີກ. ໂອ້ ງານຫຼາຍເດ້ນີ້ເນາະ. ເປັນເຮືອນວິນລາອັນນັ້ນນະ ແລ້ວເລີຍ ແຕ່ບໍ່ມີເພດານນັ້ນ. ໂອ້ ເຮືອນພໍ່ແທນມາເດ້ ຢູ່ບ້ານໃນ. ໂດຍ ໂດຍ. ເອົາ ກະດຽວຈັ່ງ ນັ້ນລະ ໄປຕໍ່ວຽກຢູ່ພຸ້ນອີກຈັກໜ້ອຍນີ້ກະເນາະ. ແມ່ນລະ. ພໍດີເຮົານັດໝາຍມາຖາມເລື່ອງຊ່າງຫັ້ນແຫຼະ ບາດນີ້ຄ່າຈ້າງເນາະ ຄ່າຈ້າງພູດຄຸຍນຳກັນ. ເຈົ້າ. ອັນເລື່ອງໄມ້ນີ້ ຕາມທີ່ເຈົ້າຈົດມານະ ແຕ່ວ່າໄມ້ 48 ນີ້ບໍ່ໄດ້ 6 ແມັດຊ້ຳ ໄດ້ 5 ແມັດ. ບໍ່ໄດ້ ສ່ຳໃດກໍໄດ້. ໄດ້ 5 ແມັດນີ້. ນັ້ນລະ ເຮົາເຮັດແນວໃດແນວໃດ ເຮົາ ຈັ່ງເບິ່ງຕາມແບບຫັ້ນແຫຼະເນາະ. ນັ້ນລະ ແຕ່ວ່າເບິ່ງແບບກ່ອນວ່າເປັນແນວໃດ. ເອົາຊະເນາະ ດຽວ ແບບເຮືອນເປັນແນວໃດ ໂມເດີນ ເປັນໂມເດີນທຳມະດານີ້ແຫຼະ ໂມເດີນທຳມະດາ ເຮືອນນີ້ ນີ້ແບບນີ້. ໂອ້ ອັນນີ້ເນາະ ຫົກເສົາເນາະ ໜ້າມັນຊິເປັນປະມານນີ້ແຫຼະ. ຕົວຢ່າງເຮືອນນ້ອງເອັດຫັ້ນແຫຼະ ພີ່ນ້ອງເອີຍເນາະ ນ້ອງເອັດພຸ້ນລະ. ແຕ່ວ່າເຮືອນອາເຈືອງນີ້ຊິເປັນເສົາປູນຫັ້ນນະ ມັນຊິເນັ້ນໄປຄົນລະແບບເນາະ. ບັນໄດກໍຊິຂຶ້ນແບບນີ້ແຫຼະ ເຮົາກໍປ່ອຍຄອນອອກໜ້ອຍໜຶ່ງ ພໍເຫັນບັນໄດຍິງຂຶ້ນແບບຊີ້ແຫຼະ ເອົາແບບນີ້ໂລດແຫຼະ. ແຕ່ວ່າຫຼັງຄານີ້ ຄືກັນບໍ່ ຫຼືວ່າ ຫຼັງຄານີ້ກໍຄ້າຍກັນຢູ່ ແຕ່ວ່າເຮົາຢາກໃຫ້ຕັດຂ້າງໜ້າມັນນີ້ສັ້ນໜ້ອຍໜຶ່ງນະ. ໃຫ້ມັນສັ້ນກວ່ານີ້ໜ້ອຍໜຶ່ງ. ໂດຍ ຄ້າຍໆວ່າບໍ່ຢາກໃຫ້ຜ່າກາງຫັ້ນນະ ຢາກໃຫ້ຄອນຂ້າງໜ້ານີ້ສັ້ນກວ່າຕໍ່ເຮືອນໃຫຍ່. ຕົວນີ້ມັນສັ້ນກ່ອນ. ໂດຍ ຄ້າຍໆວ່າດັ້ງນະ ໃຫ້ຫຍັບມາອີກໜ້ອຍໜຶ່ງຫັ້ນນະ. ເຂົ້າໃຈແລ້ວ. ໂດຍ ກະປະມານນີ້ແຫຼະ ຊົງອ້າຍແລ້ວເບິດເລີຍ. ສະເພາະຊຸດເທິງໆ ພີ້ເທພື້ນບໍ່ກ່ຽວພວກນີ້ນະ. ອັນນີ້ເຮືອນ ອັນນີ້ນະ ຫຼັງໃຫຍ່ ອັນນີ້ນະ ແຕ່ວ່າອັນນີ້ຫຼັງນ້ອຍ ຫຼັງ 4 ຄູນ 6. ປະມານນີ້ແຫຼະ. ເລື່ອງຫ້ອງກະຊິກັ້ນເປັນໂຕ L ບໍ່ໃຫ້ລາວ ຫຼືວ່າຈັ່ງໃດນີ້ ເບິ່ງກ່ອນ. ກັ້ນສອງຫ້ອງບໍ່? ກໍຊິປະມານນີ້ແຫຼະພີ່ນ້ອງເນາະ. ເບິ່ງຕົວນີ້ແລ້ວກໍແຕ້ມເປັນຜັງວ່າຊິກັ້ນແນວໃດ ແນວໃດ ແນວໃດ. ອາດຈະກັ້ນເປັນໂຕແອວຫັ້ນແຫຼະ ເພາະວ່າຄັນວ່າເຮັດລະບຽງຫຼາຍກໍມັນກໍຄືອັນນັ້ນໂພດເນາະ ມັນໂລ່ງໂພດ. ແອ້ມເອົາໄປຄືເຮືອນພໍ່ລາວຫັ້ນແຫຼະພີ່ນ້ອງ. ໂອ້ ແດດແທ້ນີ້ເນາະ. ໄປເຂົ້າຮົ່ມກ້ວຍກ່ອນບໍ່? ຍ່າງໄປພຸ້ນກ່ອນກໍໄດ້. ໄມ້ນີ້ກໍ ໂອ້ຍ ມີແຕ່ໄມ້ເກົ່າເດ້ນີ້. ປະສົມປະສານກັນ. ເອົາຮົ່ມໄປລະ ເພາະວ່າກໍໄຜ່ຕັດອອກແລ້ວ ກໍເລີຍບໍ່ມີຮົ່ມ ຮົ່ມເຊົາ. ມີແຕ່ວ່ານັ້ນແຫຼະ ດຽວຖາມເລີຍກໍໄດ້ພີ່ນ້ອງເນາະ ທີມງານຍັງບໍ່ທັນມາ ດຽວຈັ່ງແຈ້ງເພິ່ນນຳເພີ່ມເຕີມອີກ ຈັກຊິມາຍາມໃດ. ມີແຕ່ວ່າເລື່ອງລາຄານະ ຕາມແບບທີ່ເຮົາໃຫ້ເບິ່ງກີ້ນີ້ແຫຼະ 4 ຄູນ 6. ເອົາລະ ລາຄາ 4 ຄູນ 6 ບໍ່ ລອງໄລ່ເບິ່ງກ່ອນ. ໄລ່ເບິ່ງກ່ອນບໍ່? ເອົາອັນນັ້ນມາເບິ່ງຊະ. ກະຕາມທີ່ເຮົາເຮັດມາກະ ຄືເຮືອນທາງວ່າປະທານປ້ອງເຮັດຢູ່ບ້ານທຶມ ມັນກະ 13 ລ້ານກີບພີ່ນ້ອງເນາະ. ອັນນັ້ນຂອງໂຄງຫຼັງຄາເຮັດບັນໄດນີ້ ໂອ້ ຫຼາຍຢ່າງຕົວນັ້ນນະເນາະ. ອັນນີ້ກະລຸ້ນນຳກັນເນາະ ຊ່າງກະບໍ່ຄືກັນຫັ້ນນະພີ່ນ້ອງ. ແລ້ວແຕ່ເພິ່ນ ດຽວເພິ່ນແຈ້ງມາ ເພິ່ນກຳລັງເອົາປຶ້ມມາໄລ່ເບິ່ງຢູ່. ວ່າງົບກໍຍັງບໍ່ທັນໄດ້ຄົບດອກອ້າຍ ແຕ່ວ່າໄດ້ແຕ່ ຄັນຊິເວົ້າກໍງົບແຕ່ກະຊ່າງຫັ້ນແຫຼະ ມັນຂຶ້ນຕັ້ງຂຶ້ນເສົາແລ້ວກໍຈັ່ງຄ່ອຍມາ ຄັນວ່າມີງົບກໍຈັ່ງຄ່ອຍຕໍ່ເຕີມຫັ້ນນະ. ມາເບິ່ງພີ້ ເບິ່ງໃກ້ໆພີ້ກໍໄດ້ ຊ່າງເພິ່ນເຮັດ 3 ແມັດ 4 ເນາະ. ອັນນີ້ເຮັດເປັນຕົວແອວບໍ່? ຕົວໃດ? ແມ່ນ. ຄັນຕົວໃດ? ຄັນຫ້ອງເລີຍບໍ່? ຂອງຕົວແອວນະ ຄັນຊິເວົ້າກໍເຮັດຕົວແອວຫັ້ນແຫຼະ. ຫ້ອງເຮັດຕົວແອວ ລະບຽງນະເອົາໄວ້ຫ້ອງໜຶ່ງ ເອົາໄວ້ຫ້ອງໝ່ອງທາງບັນໄດ. ລອງແຊບເບິ່ງ. ຈັກຊິ ຄ້າຍໆວ່າມັນຊິຄືບັນໄດນີ້ເນາະ. ມັນຊິໂຜລ່ຂຶ້ນມານີ້ ຕົວນີ້ນະປິດເລີຍ ປິດເລີຍຕົວນີ້ ໝ່ອງຂ້າງຕົວນີ້ນັ້ນປ່ອຍ. ເປັນນີ້ບໍ່? ໂດຍ ຊິປະມານນີ້ນະ. ບັນໄດເນາະ ອັນນີ້ຫ້ອງເນາະ ໂດຍ ບັນໄດຂຶ້ນນີ້. ນີ້ໆ ເບິ່ງພາບນີ້ກໍໄດ້. ລະບຽງ ຕົວນີ້ເປັນລະບຽງ. ໂດຍ ນີ້ຕົວນີ້ອ້າຍນີ້ ຫ້ອງຕົວນີ້ນີ້ປິດເລີຍ ນີ້ຕໍ່ຂຶ້ນທາງໜ້ານີ້ ປິດເລີຍ ອັນປ່ອຍໄວ້ແຕ່ຫ້ອງພັງນັ້ນ. ຕົວນີ້ເຊັກເອົາເອງເນາະ. ແຕ່ວ່າເບິ່ງນະ ມັນຊິເປັນຊິໄດ້ບໍ່? ເພາະວ່າເຮືອນມັນຫົກເສົາ ໃຫ້ເຈົ້າໄລ່ເບິ່ງຫັ້ນແຫຼະ ຄັນວ່ານັ້ນກໍເຮັດສອງຫ້ອງ. ເຊັກແບບນີ້. ໂດຍ. ຂຶ້ນຢູ່ນີ້. ແຕ່ວ່າເຮົາເວົ້າເລື່ອງຫ້ອງນີ້ ເຮົາວ່າຢາກເອົາໄວ້ກ່ອນຫັ້ນນະ ໄດ້ບໍ່? ເລື່ອງຫ້ອງນະເອົາໄວ້ກ່ອນ. ຄັນໄດມັນຂຶ້ນໄປຊິບໍ່? ກໍຊິປະມານນັ້ນແຫຼະ ນີ້ມັນ ມັນຊິວ່າທາງໜ້ານັ້ນ. ທາງໜ້ານີ້ ຕັດຫານເອົາຫັ້ນແຫຼະເນາະ. ມັນຈະ 4 ເດ້ 4 ແມັດ. ມັນຈະຄືກັນ ນີ້ຄືກັນກັບແບບ ທີ່ອັນເຮົາໃຫ້ເບິ່ງກີ້ນີ້ບໍ່? ປະມານແມັດ 20 ນີ້ ແມັດ 1 ຫຼືແມັດ 20 ຢູ່ນີ້ ເປັນຄັນໄດຂຶ້ນນີ້. ໂດຍ. ອັນນີ້ເປັນລະບຽງ ນີ້ເປັນລະບຽງ. ມັນຫຼັງຄາມັນກໍຈະໄປເປັນແບບຊີ້ເດ້. ຕົວນີ້ໂມເດີນເນາະ ມັນກໍມາທາງນີ້ ຕົວນີ້ກໍມາແບບຊີ້. ນີ້ນະ. ມາແບບຊີ້ ມາແບບຊີ້ ມາແບບຊີ້. ປະມານນັ້ນແຫຼະ ຄືເຈົ້າເຫັນນັ້ນແຫຼະ. ນັ້ນແຫຼະ. ນັ້ນແຫຼະ. ໂດຍ ກໍຄຸຍລາຍລະອຽດນຳກັນກ່ອນເນາະ. ມີສັນຮຽບຮ້ອຍໝົດເນາະ. ກະ ຄັນຫ້ອງ ຄົບ ຄັນແຫ້ງ. ແລ້ວເບິດຫັ້ນແຫຼະອ້າຍ ຈົບເສັດພ້ອມ. ມີແຕ່ເທພື້ນເນາະ. ໂດຍ ຍົກເວັ້ນແຕ່ເທພື້ນ ພ້ອມໃຊ້ງານຂຶ້ນຢູ່ຫັ້ນແຫຼະ ເອົາງ່າຍໆຊະ. ເອົາຢູ່ມຸມນີ້ກ່ອນ ມັນແດດ ນີ້ກ່ອນ. ເນາະ ບໍ່ມາຢູ່ ທີມງານກໍຖ້າໂທແຈ້ງແຕ່ເຫິງແລ້ວ ກໍຍັງບໍ່ມີໃຜໂທມາຢູ່. ບໍ່ ກໍແຈ້ງບອກຕັ້ງແຕ່ມື້ວານນີ້ແລ້ວໃດ໋ ວ່າທ່ຽງ ແລ້ວໃຫ້ມາພົບເຈີກັນຢູ່ນີ້ ມາເບິ່ງມາຄຸຍນຳກັນ. ອັນນີ້ມັນທ່ຽງປາຍເລີຍ. ບໍ່ເປັນຫຍັງພີ່ນ້ອງເນາະ ມີຫຍັງເຮົາກໍແຈ້ງເບິ່ງນຳກັນຫັ້ນແຫຼະ ແລ້ວຈັ່ງແຈ້ງເພິ່ນບອກນຳກັນອີກເທື່ອໜຶ່ງ. ມາຫຼັງກໍຈັ່ງຖາມທາງອາເຈືອງນຳ. ໂອ້ ບໍ່ເຫັນເລີຍ. ໃຜໂທຫານະ? ເອົາເມຍ. ບັດນີ້ ດຽວໃຫ້ເພິ່ນແຈ້ງອັນນີ້ກ່ອນກໍໄດ້ພີ່ນ້ອງເນາະ. ແຈ້ງເລື່ອງລາຄາກ່ອນ ດຽວບໍ່ເຊີງຊິຖາມທາງອ້າຍເພິ່ນອີກ ຕົວເລື່ອງທາງຕົວນີ້ອີກ ກັນນັ້ນກໍຊິໄດ້ເອົາມາເລີຍ. ເຈືອງກິນເຂົ້າແລ້ວບໍ່ລະ? ໄດ້ຫຍັງກິນ? ກິນໄກ່ອີກເລີຍ. ໂດຍ ປີ້ງໄກ່. 64 ໃສ່ 64 ໃສ່ 24 ບໍ່? 440,000 ມີແຕ່ໄປໄລ່ອັນແມັດກະເລລະແສນ ບໍ່ແມ່ນ ບໍ່ແມ່ນ 440,000 ນະ ເອົາຊີ້ຊະ ເວົ້າແລ້ວໝົດ ເວົ້ານັ້ນເລີຍ ໂດຍ ເວົ້າແບບນັ້ນເລີຍກໍໄດ້ 20 ລ້ານ 20 ລ້ານ. ໂທ້ 20 ລ້ານ ແຕ່ຄ່າສ້າງກໍບໍ່ພໍຊ້ຳບາດ. ຕອນນີ້ມີງົບຢູ່ໄດ້ປະມານ 14 15 ລ້ານນະ ລວມສົມທົບນຳກັນ. ໂອ້ ມີຫຍັງກໍຕໍ່ກັນ ກໍບໍ່ໄດ້ກິນເຂົ້າຄຳດຽວ ເພາະວ່າອັນ 20 ລ້ານເນາະ ເນາະ ນັ້ນແຫຼະ 20 ລ້ານ ຄົນເຮົາກໍບໍ່ໄດ້ກິນເຂົ້າຄຳດຽວ ນະ ມີຫຍັງກໍຕໍ່ ຄັນຫຼຸດລົງນີ້ນັ້ນນີ້ໄດ້ຢູ່ບໍ່? ປະມານ 10 15 ໄດ້ບໍ່? ບໍ່ ມີຫຍັງກໍຕໍ່ກັນ ເພາະວ່າຂ້ອຍກໍຊິໄປລຸລ່ວງທີມງານຂ້ອຍຄືກັນ ເພາະວ່າຂ້ອຍກໍບໍ່ໄດ້ສຸດຄືກັນເດ້ ໂດຍ ເພາະວ່າຂ້ອຍກໍເຮັດນຳທີມງານດຽວກັນເດ້ ຫັ້ນນະ ເອົາຈັ່ງຊີ້ກໍໄດ້ ຄັນວ່າເປັນໄປໄດ້ນີ້ ເຮົາວ່າ ເຮົາຂໍນຳ 10 15 ລ້ານເນາະ ຍັງ ໄດ້ບໍ່? ແຕ່ຕ້ອງໄປສະເໜີ ແມ່ນ ໃນທີມງານເຂົາກ່ອນ ແມ່ນ ເຈົ້າກໍຈະໄປແຈ້ງເພິ່ນອີກເທື່ອໜຶ່ງນະ ໄດ້ຫຼືບໍ່ໄດ້ກໍຈັ່ງແຈ້ງບອກເຮົາອີກເທື່ອໜຶ່ງ. ແຕ່ເຮົາກໍຕ້ອງເວົ້າກັບທີມງານອີກເທື່ອໜຶ່ງເດ້ນີ້ ແລ້ວກໍພີ່ນ້ອງ FC ນຳວ່າເພິ່ນເຫັນດີນຳບໍ່ຫັ້ນນະ ເພາະວ່າເຮືອນ ຄືວ່າໄດ້ສ້າງກໍມັນຢູ່ຄົນລະໂຊນເນາະ ຢູ່ບ້ານຢູ່ເມືອງພະລານພຸ້ນນັ້ນ ທາງບໍ່ຕູນເຮັດນັ້ນ 13 ລ້ານ ຂະໜາດສ່ຳກັນໄດ້ ຊົງແບບດຽວກັນຫັ້ນນະ ແຕ່ວ່າອັນນີ້ກະເຮົາຕີພູດຄຸຍນຳກັນກະວ່າປະມານ 15 ລ້ານນະພີ່ນ້ອງ ແຕ່ວ່າກະດຽວໃຫ້ອ້າຍເພິ່ນໄປປຶກສາກັບທີມງານເພິ່ນອີກກ່ອນ ນັ້ນແຫຼະ ແຕ່ວ່າເພິ່ນມາເພິ່ນບອກວ່າ 20 ລ້ານເນາະ ທີ່ລາຄາມັນນີ້ 20 ລ້ານກີບ ເພາະວ່າແລ້ວເບິດເລີຍນະພີ່ນ້ອງ ແລ້ວຈົນພ້ອມໃຊ້ງານຢູ່ນະ ແຕ່ວ່າເລື່ອງງົບຫັ້ນແຫຼະ ເອົາແລ້ວ ສາມີແຕ່ວ່າເຈົ້າ ອັນນີ້ກ່ອນເນາະອ້າຍເນາະ ເຈົ້າໄປຖາມເບິ່ງທາງທີມງານເຈົ້າເນາະ ຜູ້ເຮັດນຳກັນຫັ້ນແຫຼະເນາະ ມັນຕ້ອງຖາມນຳກັນຫຼາຍຄົນ ປຶກສາກັນ ເພາະວ່າຮັບເໝົາສາມຄົນເດ້ນຳກັນ ໂດຍ ຖ້າວ່າເພິ່ນເຫັນດີນຳກະຈັ່ງເຮັດເນາະ ເພາະວ່າເຮົາເຮັດງານກຸສົນເດ້ ເຮົາຊ່ອຍເປັນຄອບຄົວ ຖ້າວ່າເຮົາຊ່ອຍ ເຮົາຫາແບບຄົນຮັບເໝົາທົ່ວໄປກະອີກແນວໜຶ່ງນະພີ່ນ້ອງ ເຮົາຊ່ອຍ ອັນນີ້ກໍຄົນລະເລັກຄົນລະໜ້ອຍ ຄົນລະພັນ 2000 3000 ຄືຜູ້ໃຫຍ່ເພິ່ນຊ່ອຍສົມທົບຊື້ໄມ້ຈັ່ງຊີ້ນະ ອັນນີ້ກະຮັບຮູ້ນຳກັນຫັ້ນແຫຼະ. ເອົາ ສະຫຼຸບແລ້ວກະມີແຕ່ວ່າລໍທາງນາຍຊ່າງເພິ່ນອະນຸມັດອີກເທື່ອໜຶ່ງພີ່ນ້ອງເນາະ. ຕາມນັ້ນເດີອ້າຍເດີ ຕາມທີ່ເຮົາສະເໜີໄປ ແລ້ວກະເຈົ້າກໍຈັ່ງແຈ້ງບອກທາງຊຸມເຮົາອີກເທື່ອໜຶ່ງເນາະ. ນັ້ນແຫຼະ ມີຫຍັງກໍຈັ່ງຄ່ອຍເວົ້າປຶກສາກັນ ແລ້ວກໍມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເນາະ. ແຕ່ ນັ້ນນະ. ໂດຍ ເອົາ ສາມີແຕ່ວ່າມີຫຍັງເຈົ້າໂທມາເດີອ້າຍເດີ. ບໍ່ ນຳນັ້ນແຫຼະ. ບໍ່ ກໍອັນນັ້ນ ທາງປະນານປະໝ່ອມກໍຮູ້ຈັກຢູ່. ໂດຍ ຄັນວ່າອັນນັ້ນກໍໂທຫາທາງບ່າວບຸນສາລະວັນກໍໄດ້. ນັ້ນແຫຼະ ບ່າວບຸນກໍໄດ້. ນັ້ນນະ ທີມງານກໍໄດ້ນະ. ນັ້ນແຫຼະ. ໂດຍ ໂດຍ ອ່ະ ສາ ໂອເຄເດີ ສາເດີ. ໂດຍ ເອົາ ຂອບໃຈຫຼາຍໆ ໂດຍ ໂດຍ ດຽວມີຫຍັງກໍຈັ່ງແຈ້ງບອກເຮົາອີກເທື່ອໜຶ່ງເນາະ ແລ້ວເຮົາກໍຊິແຈ້ງພີ່ແຈ້ງນ້ອງ ແລະ ແຈ້ງທາງຜູ້ໃຫຍ່ ຄືທີ່ເພິ່ນທີ່ມີສ່ວນຮ່ວມນຳກັນ ເພາະວ່າເຮັດນຳກັນຊ່ອຍຫຼາຍຄົນເດ້ ຄົນລະພັນ 2000 3000 ບາດຈັ່ງຊີ້ນະ ຄົນລະໜ້ອຍ ຊັ້ນກໍບໍ່ແລ້ວໄດ໋ເນາະ ສຸມຊ່ອຍກັນ. ໂດຍ ໄປຊັ້ນວ່າເນາະ ເດີນທາງປອດໄພ. ໄປເຮັດວຽກຕໍ່ບໍ່ເຈົ້າວັນນີ້ກະ? ບ້ານແຈ້ງ ຢູ່ບ້ານແຈ້ງ. ຍັງບໍ່ແລ້ວເດ້ ບ່ອນຕິດບົວ ມື້ນີ້ກໍແລ້ວແລ້ວ. ໂດຍ ໂດຍ ເອົາ ຄັນວ່າໄດ້ຄຳຕອບມາແລ້ວກໍຈັ່ງ ຖ້າວ່າໂອເຄແລ້ວຈັ່ງເຮົາຊິຖາມເລື່ອງແຮ່ເນາະ ແຮ່ຊາຍພວກປູນພວກນີ້ນະ ເພາະວ່າມັນຕ້ອງເຄິ່ງກ່ອນ ເຄິ່ງນະ ຕ້ອງເຄິ່ງກ່ອນ ແລ້ວກໍຕ້ອງເອົາແຮ່ຊາຍແລ້ວມາລົງກ່ອນຫັ້ນນະ ເຮົາຊິໃຊ້ທາງຕົວນັ້ນມາກ່ອນ. ໄປປຶກສາ ໂດຍ ກັບທີມງານກ່ອນ. ເປັນຈັ່ງໃດ? ອົບຮົມເບິ່ງນຳກັນຫັ້ນແຫຼະເນາະ ວ່າເຮັດນຳກັນຫຼາຍຄົນ ບັດເຮົາຕັດສິນໃຈຄົນດຽວ ບັດໝູ່ບໍ່ເຫັນດີນຳ ບັດມັນຊິຍາກເດ້ເນາະ ເພາະສະນັ້ນຕ້ອງເຮັດເປັນທີມເນາະ ຕ້ອງເວົ້ານຳກັນ. ໂດຍ ໂດຍ ໄປ ສາ ເດີນທາງປອດໄພເນາະ. ໄດ້ ໄດ້. ດຽວມີຫຍັງກະຈັ່ງແຈ້ງບອກເຮົາເດີ. ໄດ້ ໄດ້. ໂອເຄ ໄປ ບາດນີ້ ຕາມນັ້ນແລ້ວບາດນີ້ເນາະ. ເຈືອງໄດ້ຍິນຢູ່ເນາະ? ໂດຍ. ໂອເຄ ເພື່ອທີມງານເຂົ້າມາເຈົ້າກະບອກເພິ່ນໂລດເດີ. ໂດຍ. ຄືເພິ່ນຖາມວ່າເຈືອງ ລາຄາສ້າງນີ້ເພິ່ນແຈ້ງມານີ້ເທົ່າໃດ? ໂດຍ. ກະເພິ່ນມາເບິ່ງແລ້ວກະເຮືອນກະ 4 ຄູນ 6 ເນາະ ເປັນຊົງໂມເດີນ ແລ້ວຊ່າງເພິ່ນຢາກໄດ້ນຳ 20 ລ້ານ 20 ລ້ານກີບ ແຕ່ວ່າບໍ່ຊຽງນັ້ນ ຢາກຂໍຕໍ່ເພິ່ນນັ້ນຫຼຸດກະປະມານ 10 15 ລ້ານນັ້ນແຫຼະພີ່ນ້ອງເອີຍເນາະ. ເອົາເຮັດກຸສົນບຸນນຳກັນ ແຕ່ນີ້ກະຢ້ານງົບບໍ່ພໍຢູ່ນະ ແຕ່ວ່າອັນນີ້ກະຍັງໃຫ້ຄຳຕອບບໍ່ໄດ້. ອັນນີ້ບໍ່ຊຽງຝາກທາງອ້າຍຊ່າງເພິ່ນນີ້ໄປຖາມທາງທີມງານອີກນະ ຖ້າວ່າທີມງານເພິ່ນບໍ່ເຫັນດີນຳກະ ເຮົາກະຈັ່ງວ່າຈັ່ງຄຸຍນຳກັນອີກບາດນີ້ເນາະ. ໂດຍ. ເລື່ອງສ້າງເລື່ອງເຮັດບ້ານເຮືອນຊານນີ້ແຫຼະພີ່ນ້ອງ. ແຕ່ວ່າຍອມຮັບວ່າຊ່າງນີ້ເພິ່ນເຮັດເຮືອນໄວພີ່ນ້ອງເນາະ ຄືເຮືອນນ້ອງມາຍນ້ອງທານີ້ແປັບດຽວ ກໍຄືເຄື່ອງຄົບນີ້ພໍຮອດອາທິດຊ້ຳແລ້ວແຫຼະ. ໄວເດ້ ໄວແລ້ວກໍງາມ ແໜ້ນໜາອີກ ຄັກຢູ່ເນາະ. ນະ ຫັ້ນແຫຼະເນາະ ກໍມີແຕ່ວ່າ ຮັບຮູ້ນຳກັນແລ້ວພີ່ນ້ອງເນາະ ສະຫຼຸບຄ່າສ້າງ ເພາະວ່າງົບນຳບໍ່ຊຽງຕອນນີ້ນີ້ ເງິນກີບນີ້ມີຢູ່ 8 ລ້ານກີບ ແລ້ວກໍເງິນບາດນີ້ມີຢູ່ 5000 ບາດເນາະ ກໍຖ້າແລກເປັນເງິນກີບກໍຊິໄດ້ຢູ່ປະມານ 11 ລ້ານ 11 ລ້ານນ້ອຍໆນີ້ແຫຼະພີ່ນ້ອງເນາະ ບໍ່ລະນັ້ນບໍ່ນີ້ຊ້ຳ ຄ່າສ້າງເພິ່ນກໍ ເພິ່ນວ່າຕີວ່າ 20 ລ້ານວ່າຊັ້ນເນາະ ກໍຍັງຂາດຫຼາຍພີ່ນ້ອງເນາະ. ນຳທີມງານກໍບໍ່ຮູ້ວ່າມີເທົ່າໃດແດ່. ມື້ວານນີ້ມີໃຜແດ່ມາແຈ້ງເຈົ້າລະ? ມີບ່າວບຸນສາລະວັນ. ເພິ່ນແຈ້ງຍອດເທົ່າໃດນະ? ຍອດ 2000 ບາດ. 2000 ບາດ. ໂດຍ. ສົມທົບມັນຕົວນີ້ບໍ່? ແມ່ນ. 2000 ບາດກໍຊິໄດ້ຢູ່ 1 ລ້ານກີບພີ່ນ້ອງເນາະ ແລ້ວກໍນຳບ່າວບຸນບ້ານປ່າເນາະ. ໂດຍ. ກໍຍັງຄືເກົ່າເນາະ. ໂດຍ. 4 ລ້ານ ເພີ່ມ 2 ກໍເປັນ 6 ລ້ານ 6 7 11 ເນາະ 11 2 3 4 15 16 17 18 18 ລ້ານພີ່ນ້ອງ ພໍຊ້ຳ ເພາະວ່າຍັງຂາດອຸປະກອນເນາະ. ເອົາ ສະຫຼຸບແລ້ວກະມີແຕ່ວ່າເຮົາລໍລຸ້ນລໍຊົມເບິ່ງນຳກັນ ຖາມລໍຄຳຕອບຈາກອັນອ້າຍຊ່າງເພິ່ນເນາະພີ່ນ້ອງເນາະ. ຖ້າວ່າໄດ້ຈາກອ້າຍຊ່າງມາແລ້ວກະ ອັນນີ້ພີ່ນ້ອງເອີຍເນາະ ບໍ່ເຊື່ອຈະຫັກນຳເງິນທາງເອື້ອຍເພິ່ນຈຳນວນໜຶ່ງ ແລ້ວຊິມາສັ່ງຕົວນີ້ແຫຼະ ສັ່ງແຮ່ຊາຍກັບປູນສາມຢ່າງ ແຕ່ວ່າເອົາບໍ່ໄດ້ຫຼາຍດອກພີ່ນ້ອງ ເອົາພໍດີເຮົາຂຸດຂຸມແລ້ວກະເຮົາຝັງຖົມປະມານນີ້ນະ. ກໍຊິຫັກເອົາເງິນຈຳນວນ 5000 ບາດເທົ່ານັ້ນແຫຼະພີ່ນ້ອງ 5000 ບາດ ແລ້ວມາຊື້ອຸປະກອນຕໍ່ແປດດ້ານ ອາດຈະເອົາໄວ້ສົມທົບສ້າງບ້ານເນາະ ຕາມທີ່ບໍ່ຊຽງຄິດຄົນດຽວໃນຕອນນີ້ ແລ້ວກະທີມງານກະມີແຕ່ວ່າໃຜມີກະແມ່ນວ່າສົມທົບຄ່າສ້າງກ່ອນນະ ເພາະວ່າຕອນນີ້ກ່ອນຈະປຸກກໍຍັງບໍ່ຕ້ອງໃຊ້ແຮ່ກັບຊາຍຕອນນີ້ນະ. ເອົາເນາະ ກະຍັງບໍ່ໂອເຄເນາະ ມື້ນີ້ເອົາມາພູດມາຄຸຍແລ້ວລໍຟັນທົງນຳກັນອີກເທື່ອໜຶ່ງເນາະ ແຕ່ວ່າເພິ່ນໂອເຄກະເຮົາກໍຈັ່ງ ພູດມາຄຸຍ ໃຫ້ຊ່າງເພິ່ນມາວັດມາເຄິ່ງນຳ ແຕ່ວ່າເພິ່ນວ່າ ໂອ້ ບໍ່ໄດ້ແລ້ວ ມັນແພງ ກະເຮົາກໍຈັ່ງປຶກສາທີມງານນຳກັນອີກບາດນີ້ເນາະ ຝາກພີ່ຝາກນ້ອງທາງຜູ້ໃຫຍ່ FC ນຳກັນອີກຄືເກົ່າແຫຼະບາດນີ້ພີ່ນ້ອງເອີຍເນາະ. ຄືເຮົາຮູ້ຫັ້ນແຫຼະພີ່ນ້ອງ ເຮົາຂັບເຄື່ອນດ້ວຍຊັບ ຂັບເຄື່ອນດ້ວຍສັດທາ. ຖ້າບໍ່ມີໂຕນີ້ກໍແມ່ນວ່າມັນຂັບເຄື່ອນບໍ່ໄດ້ເນາະ. ເຂົ້າໃຈຢູ່ວ່າພີ່ນ້ອງວ່າ ໂອ້ ເຂດອາເຈືອງນີ້ຄືລ່າຊ້າແທ້ ເປັນນີ້ໃດ ຄືເຫິງຄືນານແທ້. ເຮົາເວົ້າເລື່ອງງົບພີ່ນ້ອງເນາະ ເລື່ອງງົບ ແລ້ວກໍເລື່ອງໃນການຂັບເຄື່ອນ ການສັດທາເພິ່ງບາລະມີເນາະ ຜູ້ທີ່ເພິ່ນໃຈບຸນ. ເພາະສະນັ້ນຖ້າບໍ່ມາກະບໍ່ມີ ມັນກະ ການຂັບເຄື່ອນມັນກະໄປບໍ່ໄວພີ່ນ້ອງເນາະ. ອັນນີ້ກໍຢາກໃຫ້ທາງພີ່ນ້ອງ FC ເຮົາເຂົ້າໃຈນຳກັນເນາະ. ຈັ່ງໃດກໍຕິດຕາມ ແລ້ວກໍເປັນກຳລັງໃຈໃຫ້ຄືເກົ່າຄືເດີມເດີພີ່ນ້ອງເດີເນາະ. ເບິ່ງນຳກັນເປັນຕາມຂັ້ນຕອນ ຄືມື້ນີ້ເອົາຊ່າງມາພູດມາຄຸຍ ແລ້ວກໍໄດ້ຄຳຕອບນຳກັນແລ້ວ. ບາດນີ້ເຫຼືອຂັ້ນຕອນລໍຄຳຕອບແລ້ວ ບາດນີ້ວ່າຊ່າງນີ້ເພິ່ນຊິໂອເຄນຳບໍ່ເນາະ. ແຕ່ວ່າເຊີງສະເໜີເພິ່ນບອກວ່າ 15 ລ້ານນີ້ກະເຮືອນນີ້ 4 ຄູນ 6 ກະຖືວ່າໂອເຄນະພີ່ນ້ອງ ຫຼືວ່າ 16 ລ້ານຈັ່ງຊີ້ ກະຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະ. ໄປ ໂອເຄ ມາ ບາດນີ້ດຽວບໍ່ເຊີງຈັບກ້ອງກໍໄດ້. ໂດຍ. ໂອ້ຍເນາະ ຖືວ່າຖ່າຍຄລິບເດ້ເນາະ. ໄປ ໂດຍ ຍ່າງໄປພຸ້ນກໍໄດ້ ໄປນຳເຮືອນພຸ້ນກໍໄດ້. ເຈີດ ເຈີດ ໃຊ່ ເອົາ ໂອ້ ໃຄຢູ່ ຢູ່ຮົ່ມມັນກະຕູບນີ້ຢູ່ເນາະ. ໂດຍ. ພໍໄດ້ເຢັນແດ່ຈັກໜ້ອຍ. ຄັນພໍແຮງພີ່ນ້ອງ. ໃຊ້ໂທລະສັບໄປສາກແບັດບໍ່? ໂດຍ. ເອົາ ວ່າໄດ້ ອີກເຄື່ອງໜຶ່ງກະໃຫ້ນ້ອງຮັງບໍ່? ເຄື່ອງຕອນມື້ວານນີ້ເນາະ. ເອົາ ແຕ່ວ່າຕ້ອງໄປຕັ້ງ Gmail ກ່ອນໄດ໋ໂຕນັ້ນເນາະ. ໂດຍ. ຕ້ອງໄປຕັ້ງ Gmail ແລ້ວໃສ່ຊິມໃໝ່ໂຕນັ້ນເດີ. ໂດຍ. ສາຍຊາດມັນເຂົ້າກັນໄດ້ຢູ່. ພີ່ນ້ອງເພິ່ນວ່າບາງ ອັນນັ້ນເພິ່ນວ່າເຄື່ອງດຽວມື້ວານນີ້ບໍ່ ເພິ່ນວ່າ ບໍ່ແມ່ນເດີພີ່ນ້ອງ ຄົນລະເຄື່ອງເນາະ. ໂດຍ. ຄົນລະເຄື່ອງ ແລະ ຄົນຍີ່ຫໍ້ອີກ. ມື້ວານນີ້ກໍອີກເຄື່ອງໜຶ່ງເນາະ ອີກເຄື່ອງທາງພີ່ໃຈດີເພິ່ນຢູ່ເຢຍລະມັນ ແຕ່ວ່າເປັນຄົນໄທເນາະ. ມື້ວານນີ້ກໍທາງ ມື້ເຊົ້ານີ້ຂອງທາງແມ່ໃຈດີຢູ່ຕ່າງປະເທດເນາະ ຢູ່ນະຄອນຫຼວງວຽງຈັນ ເພິ່ນຝາກມາໃຫ້ຄົນລະເຈົ້າ ຄົນລະຍີ່ຫໍ້ອີກ. ເອົາ ນຳໃຊ້ພໍໄດ້ໂທໄດ້ຊ່ອຍເນາະ. ໂດຍ. ເອົາ ຫັ້ນແຫຼະ ມີແຕ່ວ່າເຮົາລໍລຸ້ນລໍຊົມເບິ່ງນຳກັນບາດນີ້ເນາະ. ໂດຍ. ລໍຄຳຕອບສຳລັບທາງຄ່າຊ່າງ ຕິດຕາມເບິ່ງນຳກັນເນາະ. ໂດຍ. ໂອເຄ ດຽວໃຫ້ທາງນ້ອງໆເພິ່ນນັ່ງຢູ່ນີ້ກ່ອນພີ່ນ້ອງເອີຍເນາະ ຈັ່ງເຂົ້າມາພູດມາຄຸຍນຳກັນອີກເທື່ອໜຶ່ງ. ໂດຍ. ເອົາ ໂອເຄເດີ ທັງສອງເດີ. ໂດຍ ສະບາຍດີເດີ. ໂດຍ ໂດຍ ໂດຍ. ດີ ບາຍບາຍບໍ່? ໃສ ໃສ ບາຍບາຍກ່ອນ. ບາຍບາຍ ບາຍບາຍ. ໂອເຄ ເບິ່ງເດີ ບໍ່ສຽງເອົາໄມກ່ອນ. ໂດຍ. ແຫ້ວນ້ຳກໍບໍ່ມີເລີຍເນາະ. ເອົາລະພີ່ນ້ອງເນາະ ລໍລຸ້ນລໍຊົມຕິດຕາມເບິ່ງຂັ້ນຕອນຕໍ່ໄປ ພູດຄຸຍນຳກັນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ດຽວຄລິບນີ້ຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີ. ບາດນີ້ພີ່ນ້ອງເນາະ ກໍຊິໄດ້ເດີນທາງໄປວຽກຕໍ່ອີກກ່ອນ ບາດນີ້ພີ່ນ້ອງເນາະ. ເອົາ ມີຫຍັງເພີ່ມເຕີມຈັ່ງໃດ ດຽວແຈ້ງພີ່ແຈ້ງນ້ອງນຳກັນເນາະ. ແຕ່ຕອນນີ້ເຮົາຄະນິງເລື່ອງຄ່າຊ່າງນັ້ນແຫຼະ ບາດນີ້ພີ່ນ້ອງ ກໍລາຄາສູງເນາະ 20 ລ້ານ. ເອົາ ຫວັງວ່າກໍເພິ່ນອາດຈະຫຼຸດລົງໃຫ້ເນາະພີ່ນ້ອງເນາະ. ຕິດຕາມຮັບຊົມເບິ່ງນຳກັນ ເພາະວ່າງົບເຮົາກໍຍັງຂາດຫຼາຍນະພີ່ນ້ອງເອີຍເນາະ ຄັນຊິເວົ້າກໍ ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ທັງຜູ້ເບິ່ງ ທັງຜູ້ແຍງ ທັງຜູ້ຮັບຜູ້ຊົມເນາະ. ຢູ່ໃສກໍຢູ່ດີມີແຮງ ລ່ຳໆລວຍໆເນາະພີ່ນ້ອງເນາະ. ບາຍບາຍ ສະບາຍດີເດີເນາະ.